ນະຄອນຫຼວງວຽງຈັນຂອງ ສປປ ລາວ ແລະ ນະຄອນພະນົມເປັນຂອງປະເທດກຳປູເຈຍ ໄດ້ເພີ່ມທະວີໃນເລື່ອງຂອງການຮ່ວມມື ແລະ ກະຮັດແໜ້ນສາຍພົວພັນເຊິ່ງກັນແລະກັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ວ່າດ້ວຍເລື່ອງຂອງການຮ່ວມມືຂອງສອງນະຄອນ ກໍຄືນະຄອນຫຼວງວຽງຈັນຂອງ ສປປ ລາວ ແລະ ນະຄອນພະນົມເປັນຂອງປະເທດກຳປູເຈຍ ກໍຄືມີການເພີ່ມທະວີເລື່ອງຂອງການຮ່ວມມື ແລະ ກະຮັດແໜ້ນສາຍພົວພັນລະຫວ່າງກັນໃຫ້ຫຼາຍຂຶ້ນເນາະ, ກໍຄືເຮົາມີການພົວພັນກັນມາຕັ້ງແຕ່ອະດີດຈົນຮອດປັດຈຸບັນ. ເຊິ່ງວ່າເນື້ອໃນຂອງຂ່າວນີ້ເຮົາໄດ້ມາຈາກເພຈວຽງຈັນໃໝ່ເນາະ, ເຊິ່ງວ່າເພິ່ນເອົາລົງໄວ້ໜ້າສົນໃຈ. ໂດຍການຕອບສະໜອງຕາມການເຊື້ອເຊີນຂອງທ່ານ ຂວາງ ສະເລງ ເຈົ້າຄອງນະຄອນພະນົມເປັນແຫ່ງລາຊະອານາຈັກກຳປູເຈຍ ແລະ ກະທ່ານ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ເດີນທາງໄປຢ້ຽມຢາມ ແລະ ກະເຮັດວຽກ ແລະ ສືບຕໍ່ເຊັນສັນຍານະຄອນມິດຕະພາບ ລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນພະນົມເປັນ ຢູ່ທີ່ນະຄອນຫຼວງພະນົມເປັນແຫ່ງລາຊະອານາຈັກກຳປູເຈຍ ໃນໄລຍະວັນທີ 14 ຫາວັນທີ 16 ກັນຍາ ປີ 2025 ເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ຄວາມສາມັກຄີ ແລະ ສືບຕໍ່ການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງພະນົມເປັນ ໃຫ້ນັບມື້ນັບແຕກດອກອອກຜົນ ແລະ ກ້າວໄປສູ່ລວງເລິກຍິ່ງໆຂຶ້ນ. ໃນກອງປະຊຸມພົບປະສອງຝ່າຍ ຄະນະຜູ້ແທນຂັ້ນສູງຂອງສອງນະຄອນ ກໍຄືນະຄອນຫຼວງວຽງຈັນ ແລະ ນະຄອນພະນົມເປັນເນາະ, ເຊິ່ງວ່ານຳໂດຍທ່ານ ອາດສະພັງທອງ ສີພັນດອນ ຄະນະກຳມະການສູນກາງພັກ, ຮອງເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ, ຄະນະຜູ້ແທນຂັ້ນສູງຈາກນະຄອນຫຼວງພະນົມເປັນ ນຳໂດຍທ່ານ ຂວາງ ສະເລງ ເຈົ້າຄອງນະຄອນຫຼວງພະນົມເປັນແຫ່ງລາຊະອານາຈັກກຳປູເຈຍ, ເຊິ່ງສະຫາຍໄດ້ສະແດງຄວາມຍິນດີຕ້ອນຮັບທ່ານ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະທີ່ໃຫ້ກຽດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນພະນົມເປັນ ແລະ ຂໍສະແດງຄວາມຊົມເຊີຍຜົນສຳເລັດຂອງການຈັດກອງປະຊຸມສຸດຍອດອາຊຽນທີ່ ສປປ ລາວ ເປັນປະທານ ຄັ້ງທີ 44 45 ແລະ ກະກອງປະຊຸມເຈົ້າຄອງນະຄອນ ກໍຄືເຈົ້າຄອງນະຄອນອາຊຽນປະຈຳປີ 2024. ນອກຈາກນັ້ນຍັງໄດ້ຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີ ທີ່ຈະໄດ້ຈັດຂຶ້ນໃນວັນທີ 2 ທັນວາ ປີ 2025 ທີ່ຈະມາເຖິງນີ້. ຈາກນັ້ນກໍໄດ້ລາຍງານສະພາບເສດຖະກິດສັງຄົມຂອງນະຄອນພະນົມເປັນ ກໍຄືລາຊະອານາຈັກກຳປູເຈຍ ໄດ້ຫຼຸດພົ້ນ ແລະ ກໍປະກາດເອກະລາດໃນວັນທີ 7 ມັງກອນ ປີ 1979 ດ້ວຍຄວາມປີຊາສາມາດຂອງບັນດາຜູ້ນຳ ເຮັດໃຫ້ມີຄວາມສາມາດສ້າງລາຍຮັບຈາກລາຍຮັບນ້ອຍຈົນເຖິງປານກາງ ແລະ ກໍມີເປົ້າໝາຍໃຫ້ໄດ້ລາຍຮັບປານກາງໃນປີ 2050. ຈາກນັ້ນທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ກ່າວຂອບໃຈທ່ານເຈົ້າຄອງນະຄອນພະນົມເປັນ ທີ່ໄດ້ໃຫ້ການຕ້ອນຮັບດ້ວຍຄວາມອົບອຸ່ນ, ທ່ານບ້ານພີ່ເມືອງນ້ອງ ແລະ ກະທ່ານເພື່ອນມິດ ແລະ ກະປີຕິຍິນດີເປັນຢ່າງຍິ່ງທີ່ໄດ້ມີໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການໃນຄັ້ງນີ້. ພ້ອມນີ້ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ລາຍງານສະພາບເສດຖະກິດສັງຄົມ, ທິດທາງ ແລະ ຄາດໝາຍຂອງການພັດທະນານະຄອນຫຼວງວຽງຈັນ ແລະ ໄດ້ສະເໜີບາງທິດທາງການຮ່ວມມືລະຫວ່າງສອງນະຄອນຫຼວງຂອງພວກເຮົາມີດັ່ງນີ້. ຕົວທີໜຶ່ງກໍຄື ສືບຕໍ່ຊຸກຍູ້ການຮ່ວມມືລະຫວ່າງພະແນກການຂະແໜງການຂອງສອງນະຄອນຫຼວງ ໃຫ້ໄດ້ການຮ່ວມມືກັນເປັນໂຄງການລະອຽດ ເຊັ່ນເນາະ ການຮ່ວມມືທາງດ້ານການຄ້າ, ການລົງທຶນ, ວັດທະນະທຳ, ການທ່ອງທ່ຽວ, ການຄຸ້ມຄອງບໍລິຫານຕົວເມືອງ, ການຄຸ້ມຄອງ ແລະ ການສ້າງຄວາມເຂັ້ມແຂງທາງດ້ານການເງິນໃນຖານະເປັນນະຄອນຫຼວງຂອງປະເທດ. ຂໍ້ທີສອງກໍຄື ສົ່ງເສີມ ແລະ ກະອຳນວຍຄວາມສະດວກໃຫ້ແກ່ບັນດາທຸລະກິດຂອງສອງນະຄອນ ເພື່ອໃຫ້ໄປລົງທຶນ ແລະ ກະດຳເນີນທຸລະກິດຢູ່ສອງນະຄອນ. ຕໍ່ມາກໍຄືສືບຕໍ່ຊຸກຍູ້ດ້ານການຈັດກິດຈະກຳຕ່າງໆຂອງສອງນະຄອນ ທີ່ຈັດຂຶ້ນໂດຍການຈັດສົ່ງຄະນະຜູ້ແທນຂອງຕົນເຂົ້າຮ່ວມງານຕາມເງື່ອນໄຂຕົວຈິງຂອງສອງນະຄອນຫຼວງ. ໃນຖານະທີ່ສອງນະຄອນຫຼວງພວກເຮົາກໍແມ່ນສະມາຊິກສະມາຄົມ ກໍຄື AIMF ສະເໜີໃຫ້ພວກເຮົາເນາະ ກໍຄືຊ່ວຍສົ່ງເສີມບັນດາໂຄງການຕ່າງໆ ທີ່ພວກເຮົາໄດ້ຮັບການຊ່ວຍເຫຼືອຈາກສະມາຄົມ, ເຊິ່ງທາງນະຄອນຫຼວງພະນົມເປັນກໍໄດ້ເຫັນດີເປັນເອກະພາບຕໍ່ທິດທາງ ແລະ ຂໍ້ສະເໜີຂອງນະຄອນຫຼວງວຽງຈັນ. ການຮ່ວມມືດັ່ງກ່າວແມ່ນໄດ້ຍົກລະດັບຄວາມສຳພັນໃຫ້ໝັ້ນຄົງຕະຫຼອດໄປ ແລະ ຖືການຮ່ວມມືຂອງສອງນະຄອນລ້ວນແຕ່ມີຜົນປະໂຫຍດອັນຍືນຍົງ ແລະ ກະຍາວນານ. ເຊິ່ງທັງສອງນະຄອນກໍໄດ້ມີການເຊັນການຮ່ວມມືນະຄອນມິດຕະພາບຕັ້ງແຕ່ປີ 2014, ການຮ່ວມມືນັບມື້ນັບເພີ່ມທະວີເທື່ອລະກ້າວຢ່າງບໍ່ຢຸດຢັ້ງ. ຈາກນັ້ນກໍໄດ້ມີການເຊັນການລົງນາມເລື່ອງຂອງການສືບຕໍ່ນະຄອນມິດຕະພາບລະຫວ່າງນະຄອນຫຼວງວຽງຈັນຂອງ ສປປ ລາວ ແລະ ນະຄອນຫຼວງພະນົມເປັນແຫ່ງລາຊະອານາຈັກກຳປູເຈຍຂຶ້ນເນາະ ກໍຄືເພື່ອສົ່ງເສີມການຮ່ວມມື ແລະ ກະການແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງສອງນະຄອນຫຼວງ ໂດຍໃຫ້ເຫັນດີເປັນເອກະພາບກັນດັ່ງນີ້. ຂໍ້ທີໜຶ່ງກໍຄືສອງຝ່າຍຈະມີການແລກປ່ຽນຜູ້ແທນຂອງສອງນະຄອນຫຼວງໃນ ນລະດັບຕ່າງໆ ເພື່ອສ້າງຄວາມເຂົ້າໃຈ ແລະກະກິດຈະກຳແລກປ່ຽນເຊິ່ງກັນແລະກັນ. ແລະຂໍ້ທີສອງກໍຄື ສອງຝ່າຍເຫັນດີເລື່ອງຂອງການຜັນຂະຫຍາຍຄວາມພະຍາຍາມຮ່ວມມືໃນຂົງເຂດເລື່ອງຂອງການແລກປ່ຽນລະຫວ່າງປະຊາຊົນກັບປະຊາຊົນ, ແບ່ງປັນຂໍ້ມູນຂ່າວສານ ເປັນຕົ້ນແມ່ນ ນະຄອນອັດສະລິຍະ, ຄວາມຮູ້ດິຈິຕອນ ແລະກະກອງປະຊຸມເຄືອຂ່າຍອື່ນໆ. ແລະຂໍ້ທີສາມກໍຄື ສອງຝ່າຍຈະສົ່ງເສີມ ແລະກະອຳນວຍຄວາມສະດວກໃຫ້ແກ່ພະແນກການກ່ຽວຂ້ອງຂອງນະຄອນຫຼວງວຽງຈັນ ແລະນະຄອນຫຼວງພະນົມເປັນ ແລະຈະສົ່ງເສີມການຄ້າການລົງທຶນ, ການທ່ອງທ່ຽວ ແລະການແລກປ່ຽນວັດທະນະທຳ, ການສຶກສາ ແລະຂົງເຂດອື່ນໆ ທີ່ທັງສອງຝ່າຍມີຄວາມສົນໃຈຮ່ວມກັນ. ແລະຂໍ້ທີສີ່ກໍຄື ທຸກຂໍ້ຂັດແຍ່ງທີ່ວ່າເກີດຂຶ້ນໃນການຕີຄວາມໝາຍ ຫຼືວ່າການປະຕິບັດສັນຍາສະບັບນີ້ ຈະຖືກແກ້ໄຂແບບເພື່ອນມິດ ໂດຍຜ່ານການປຶກສາຫາລື ຫຼືວ່າການເຈລະຈາລະຫວ່າງຄູ່ສັນຍາທັງສອງຝ່າຍ. ຂໍ້ທີຫ້າກໍຄື ເນື້ອໃນຂໍ້ຄວາມໃດໆທີ່ວ່າຂັດກັບສັນຍາສະບັບນີ້ຈະຖືກຍົກເລີກ ພາຍໃຕ້ກົດໝາຍ ແລະລະບຽບການຂອງທັງສອງປະເທດ. ນອກຈາກນັ້ນ, ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ກໍໄດ້ຢ້ຽມຢາມເຂດເສດຖະກິດພິເສດຂອງນະຄອນພະນົມເປັນ ເຊິ່ງເປັນຖານການຜະລິດສິນຄ້າຄົບວົງຈອນ, ມີບັນດານັກລົງທຶນທັງພາຍໃນ ແລະຕ່າງປະເທດ, ສ່ວນໃຫຍ່ແມ່ນຂອງປະເທດຍີ່ປຸ່ນ ແລະປະເທດຈີນ, ເຊິ່ງໃນຕໍ່ໜ້າຄາດວ່າຈະມີນັກລົງທຶນຈຳນວນຫຼາຍເຂົ້າມາລົງທຶນໃນເຂດດັ່ງກ່າວ. ອັນນີ້ກໍຄືເນື້ອໃນຂອງຂ່າວທັງໝົດເນາະ ທີ່ວ່າເຮົາຈະເອົາມານຳສະເໜີ, ກໍຖືວ່າເປັນການຮັດແໜ້ນສາຍພົວພັນລະຫວ່າງ ສປປ ລາວ ຂອງເຮົາ ແລະກະລາຊະອານາຈັກກຳປູເຈຍໃນຫຼາຍໆດ້ານເນາະ, ເຊິ່ງວ່າເຮົາກໍໜ້າຈະໄດ້ເຫັນຂ່າວແບບນີ້ກ່ອນໜ້ານີ້ແລ້ວເນາະ, ກໍຄືເລື່ອງຂອງການຮ່ວມມືລະຫວ່າງນະຄອນຫຼວງຂອງລາວ ແລະກະນະຄອນຫຼວງຂອງພະນົມເປັນ, ຂໍອະໄພ ກໍຄືຂອງກຳປູເຈຍເນາະ, ກໍຄືອັນນີ້ເປັນການຍົກລະດັບເລື່ອງຂອງການຮ່ວມມືໃນຂັ້ນນະຄອນຫຼວງເນາະ, ແລະກະລາວກັບກຳປູເຈຍນີ້ກໍຖືວ່າເປັນເພື່ອນບ້ານທີ່ດີຕໍ່ກັນມາຢ່າງຍາວນານ ແລະກະຈະເປັນເພື່ອນບ້ານທີ່ດີຕໍ່ກັນຕະຫຼອດໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົານຳມາສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.